ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 28 ມີນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ເຈົ້າ ແລະ ລ່າມພາສາມື ເສັງຢ່າງ ເຈະຢ່າງ ເຈົ້າ. ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈ ເປັນຕົ້ນກໍແມ່ນຂ່າວກ່ຽວກັບພິທີປະກາດຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່. ນອກຈາກນັ້ນກໍຍັງມີຂ່າວກ່ຽວກັບການດຳເນີນກອງປະຊຸມສະພາ, ເຊິ່ງໃນມື້ທີ 5 ຂອງການດຳເນີນກອງປະຊຸມສະພານີ້ ກໍໄດ້ມີການຮັບຮອງເອົາຮ່າງມະຕິສະພາແຫ່ງຊາດວ່າດ້ວຍແຜນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ ພ້ອມກັບແຜນການສ້າງ ແລະ ປັບປຸງກົດໝາຍ ພ້ອມກັບຂ່າວອື່ນໆອີກຈຳນວນໜຶ່ງ. ເລີ່ມຕົ້ນດ້ວຍຂ່າວຈາກທາງກອງບັນຊາການທະຫານແຂວງບໍລິຄຳໄຊ ໄດ້ມີພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ເປັນກຽດຂຶ້ນປາຖະກະຖາຫວນຄືນວັນສຳຄັນດັ່ງກ່າວ ໂດຍແມ່ນສະຫາຍພັນເອກ ພິລະວັນ ພິມເຮືອງສີ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງທະຫານແຂວງບໍລິຄຳໄຊ, ມີຄະນະພັກກອງບັນຊາການ, ພະແນກການ, ພະນັກງານຫຼັກແຫຼ່ງອົງການຫ້າຫ້ອງ, ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພັນເອກ ພິລະວັນ ພິມເຮືອງສີ ໄດ້ຍົກໃຫ້ເຫັນເຖິງມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ, ມູນເຊື້ອແຫ່ງການຕໍ່ສູ້ເພື່ອປົດປ່ອຍປະເທດຊາດ ແລະ ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກໃນໄລຍະຜ່ານມາຈົນຮອດປັດຈຸບັນ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ຢູ່ເຂດຖານທີ່ໝັ້ນປະຕິວັດແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສູງສຸດຂອງພັກ. ໄດ້ກຳເນີດເກີດຂຶ້ນທ່າມກາງເປວໄຟຂອງສົງຄາມຕໍ່ຕ້ານຈັກກະພັດຜູ້ຮຸກຮານ ແລະ ລຸກແລ່ງຕີນມືປະຕິການໄຂຊາດຢ່າງໂຫດຮ້າຍປ່າເຖື່ອນ. ພັກໄດ້ນຳພາປວງຊົນລາວທັງຊາດຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ ແລະ ຕີນມືປະຕິການເພື່ອປົດປ່ອຍປະເທດຊາດ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ສາມາດລົບລ້າງລະບອບສັກດິນາ ພ້ອມທັງສະຖາປະນາປະເທດເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດ, ມີສິດສະເໝີພາບ, ມີເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ ແລະ ຍາມໃດພັກເຮົາກໍໄດ້ຍຶດໝັ້ນຖືເອົາສອງໜ້າທີ່ຍຸດທະສາດທີ່ສຳຄັນ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເຮັດໃຫ້ປະເທດຊາດມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວທັງຊາດໄດ້ຮັບການປັບປຸງຍົກລະດັບຊີວິດການເປັນຢູ່ດີຂຶ້ນເປັນກ້າວໆ. ຈາກນັ້ນຍັງໄດ້ຫວນຄືນເຖິງມູນເຊື້ອວັນນັກຮົບເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດ. ເມື່ອຫວນຄືນກ່ອນໜ້ານີ້ 80 ປີ ຄືວັນທີ 21 ມີນາ 1946 ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ ໄດ້ສ້າງໂສກນາດຕະກຳໃຫ້ກັບພໍ່ແມ່ປະຊາຊົນລາວບັນດາເຜົ່າ. ເຫດການທີ່ສຳຄັນທີ່ຄົນລາວບໍ່ອາດລືມລົງໄດ້ ນັ້ນກໍແມ່ນເຫດການທີ່ນັກຮົບປ້ອງກັນຕົວເມືອງທ່າແຂກ ແຂວງຄຳມ່ວນ, ບັນດານັກຮົບຜູ້ທີ່ພິລະທານ ທີ່ໄດ້ອຸທິດຊີວິດຕົນເອງ, ເສຍສະຫຼະເລືອດເນື້ອເພື່ອປະເທດຊາດ, ຕໍ່ສູ້ຕ້ານພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານ ແລະ ຍຶດຄອງປະເທດລາວ. ເຮັດໃຫ້ບັນດານັກຮົບປະຕິວັດຫຼາຍສະຫາຍໄດ້ຮັບບາດເຈັບ, ເສຍອົງຄະ ແລະ ເສຍຊີວິດ. ເຫດການໃນຄັ້ງນັ້ນ, ພວກລ່າເມືອງຂຶ້ນແບບເກົ່າ ໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດດ້ວຍວິທີທີ່ໂຫດຮ້າຍປ່າເຖື່ອນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດເປັນຈຳນວນຫຼວງຫຼາຍ. ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ຍັງເປັນວັນສາມັກຄີຊ່ວຍເຫຼືອຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມ ອ້າຍນ້ອງ ທີ່ໄດ້ພ້ອມກັນຕໍ່ສູ້ຢ່າງພິລະທານ, ບໍ່ຍອມຈຳນົນຕໍ່ຕ້ານກັບພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານປະເທດລາວ ແລະ ຄວາມສາມັກຄີພິເສດຮັກແພງສອງອ້າຍນ້ອງລາວຫວຽດນາມ, ຫວຽດນາມລາວ ບໍ່ມີມື້ຈືດຈາງລົງໄດ້. ດັ່ງນັ້ນຈຶ່ງໄດ້ຖືເອົາວັນທີ 21 ມີນາ 1946 ເປັນວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ກອງປະຊຸມຄະນະກຳມະການປົກຄອງແຂວງໄຊຍະບູລີ ປະຈຳໄຕມາດ 3 ເດືອນຕົ້ນປີ 2026. ທີ່ຫ້ອງປະຊຸມຫ້ອງວ່າການແຂວງໄຊຍະບູລີ ໄດ້ເປີດກອງປະຊຸມຄະນະກຳມະການປົກຄອງແຂວງປະຈຳເດືອນມີນາ ແລະ ສະຫຼຸບການຈັດຕັ້ງປະຕິບັດວຽກງານ 3 ເດືອນຕົ້ນປີ 2026 ພາຍໃຕ້ການເປັນປະທານຂອງທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ມີປະທານ, ຮອງປະທານຄະນະກຳມະການປົກຄອງເມືອງ 11 ເມືອງ ເຂົ້າຮ່ວມແບບເຊິ່ງໜ້າ ແລະ ທາງໄກ. ໃນກອງປະຊຸມ ທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ ໄດ້ກ່າວເປີດກອງປະຊຸມຄະນະກຳມະການປົກຄອງແຂວງປະຈຳເດືອນມີນາປີ 2026 ເຊິ່ງທ່ານໄດ້ກ່າວວ່າ ກອງປະຊຸມຄະນະກຳມະການປົກຄອງແຂວງປະຈຳເດືອນມີນາປີ 2026 ມີຄວາມໝາຍສຳຄັນ ເປັນການສະຫຼຸບຕີລາຄາໃຫ້ເຫັນດ້ານດີດ້ານອ່ອນ ໃນການຈັດຕັ້ງປະຕິບັດວຽກງານທີ່ຜ່ານມາ, ເປັນການຕີລາຄາຄວາມຮັບຜິດຊອບຂອງຄະນະກຳມະການປົກຄອງຂັ້ນຕ່າງໆ ໃນການນຳພາຊີ້ນຳຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ. ໃນກອງປະຊຸມໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດວຽກງານພົ້ນເດັ່ນຂອງຄະນະກຳມະການປົກຄອງແຂວງໄຊຍະບູລີ ປະຈຳ 3 ເດືອນຕົ້ນປີ 2026 ແລະ ປະຈຳເດືອນມີນາ ແລະ ທິດທາງແຜນການວຽກງານຈຸດສຸມ 9 ເດືອນທ້າຍປີ ແລະ ທິດທາງແຜນການປະຈຳເດືອນເມສາ ປີ 2026 ຜ່ານຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ແຕ່ປີ 2026 ຫາປີ 2030 ຂອງແຂວງໄຊຍະບູລີ. ໃນໄລຍະ 3 ເດືອນຜ່ານມາ, ແຂວງໄຊຍະບູລີໄດ້ເອົາໃຈໃສ່ປະຕິບັດແຜນລາຍຮັບ, ລາຍຈ່າຍງົບປະມານ ໂດຍການຫັນເປັນທັນສະໄໝເທື່ອລະກ້າວ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 700.75 ຕື້ກີບ, ເທົ່າກັບ 23.10 ສ່ວນຮ້ອຍຂອງແຜນການປີ. ໃນນີ້ລາຍຮັບພຸດສູນກາງ 389 ຕື້ກວ່າກີບ, ເທົ່າກັບ 28.76 ສ່ວນຮ້ອຍຂອງແຜນການປີ. ພ້ອມນີ້ຍັງໄດ້ສຸມໃສ່ຕິດຕາມຊຸກຍູ້ການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າສົ່ງອອກ ແລະ ສະໜອງໃຫ້ໂຮງງານປຸງແຕ່ງຂັ້ນຕົ້ນ ໄປຄຽງຄູ່ກັບການເຝົ້າລະວັງ ແລະ ການແກ້ໄຂການລະບາດພະຍາດສັດ, ສັດຕູພືດຕ່າງໆ. ສຳລັບການປູກເຂົ້ານາແຊງ ມີເນື້ອທີ່ແຜນການ 1,900 ເຮັກຕາ, ປັກດຳໄດ້ 1,831.33 ເຮັກຕາ, ເທົ່າກັບ 96.39 ສ່ວນຮ້ອຍ. ການປູກພືດລະດູແລ້ງ ເນື້ອທີ່ແຜນການ 16,299 ເຮັກຕາ, ປະຕິບັດໄດ້ 15,932.58 ເຮັກຕາ, ເທົ່າກັບ 97.75 ສ່ວນຮ້ອຍຂອງແຜນການ. ປັດຈຸບັນເກັບກູ້ໄດ້ 8,312.91 ເຮັກຕາ, ເທົ່າກັບ 52.18 ສ່ວນຮ້ອຍ. ຂຶ້ນທະບຽນອອກໃບຕາດິນ ແລະ ບັນທຶກຂໍ້ມູນເຂົ້າໃນລະບົບທັນສະໄໝໄດ້ 2,174 ຕອນ, ເທົ່າກັບ 116 ສ່ວນຮ້ອຍ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ນັກຂ່າວທາງແຂວງໄຊຍະບູລີ ໄປຕິດຕາມເບິ່ງຂ່າວຈາກທາງແຂວງຫຼວງພະບາງ ໂດຍໄດ້ມີກອງປະຊຸມຄະນະກຳມະການສາມຝ່າຍຂັ້ນແຂວງ ເພື່ອປ້ອງກັນການໃຊ້ແຮງງານເດັກຢູ່ທີ່ແຂວງຫຼວງພະບາງ. ໄດ້ຈັດກອງປະຊຸມປຶກສາຫາລືວຽກງານຮ່ວມມືຂອງຄະນະກຳມະການສາມຝ່າຍຂັ້ນແຂວງ ພາຍໃຕ້ໂຄງການປົກປ້ອງເດັກເພື່ອປ້ອງກັນການໃຊ້ແຮງງານເດັກ ໂດຍເປັນປະທານຂອງທ່ານ ມີໄຊ ໄຊເກີ ຢາຈົງຕົວ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີພາກສ່ວນກ່ຽວຂ້ອງຈາກສູນກາງ, ຂັ້ນແຂວງ ແລະ ຂັ້ນເມືອງ ພ້ອມດ້ວຍຄະນະຮັບຜິດຊອບໂຄງການເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື ແລະ ຊອກຫາມາດຕະການຮ່ວມກັນໃນການປົກປ້ອງເດັກ, ສຸມໃສ່ການປ້ອງກັນ ແລະ ຫຼຸດຜ່ອນບັນຫາການໃຊ້ແຮງງານເດັກຢູ່ແຂວງຫຼວງພະບາງໃຫ້ມີປະສິດທິຜົນສູງສຸດ, ໂດຍເນັ້ນໃສ່ເດັກຢູ່ເຂດຫ່າງໄກສອກຫຼີກ ພາຍໃນ 30 ບ້ານຂອງຫົກເມືອງ ຄື ເມືອງນ້ຳບາກ, ເມືອງງອຍ, ເມືອງວຽງຄຳ, ເມືອງໂພນທອງ, ເມືອງໂພນໄຊ ແລະ ເມືອງປາກແຊງ. ໂດຍມີກິດຈະກຳຮ່ວມກັບຄະນະກຳມະການສາມຝ່າຍຂັ້ນແຂວງ ຄື ຂະແໜງແຮງງານ, ກຳມະບານແຂວງ ແລະ ສະພາການຄ້າແຂວງ. ທ່ານ ມີໄຊ ໄຊເກີ ຢາຈົງຕົວ ໄດ້ມີຄຳເຫັນກ່າວວ່າ ບັນຫາການໃຊ້ແຮງງານເດັກແມ່ນສິ່ງທ້າທາຍລະດັບຊາດ ທີ່ສົ່ງຜົນກະທົບໂດຍກົງຕໍ່ການພັດທະນາທາງດ້ານຮ່າງກາຍ, ຈິດໃຈ ແລະ ການເຂົ້າເຖິງການສຶກສາຂອງເດັກ. ທາງພາກລັດກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ຈຶ່ງໄດ້ຮ່ວມມືກັບອົງການຊ່ວຍເຫຼືອເດັກສາກົນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ຄວາມສຳຄັນ ແລະ ມີຄວາມມຸ່ງໝັ້ນຢ່າງແຮງກ້າ ໃນການລຶບລ້າງການໃຊ້ແຮງງານເດັກໃນທຸກຮູບແບບ, ໂດຍຜ່ານການສ້າງນິຕິກຳ ແລະ ກົນໄກການປົກປ້ອງ. ເຊິ່ງກອງປະຊຸມຄັ້ງນີ້ເປັນການເປີດໂອກາດໃນການສົນທະນາວາງແຜນຮ່ວມກັນລະຫວ່າງໂຄງການ ແລະ ຄະນະກຳມະການ, ໂດຍສະເພາະການອຳນວຍຄວາມສະດວກໃນການເຄື່ອນໄຫວວຽກງານ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການສາມຝ່າຍ ເພື່ອເປັນກົນໄກໃນການກວດກາຕິດຕາມສະພາບການຈ້າງງານ, ປົກປ້ອງແຮງງານ ແລະ ການປະຕິບັດນິຕິກຳທີ່ກ່ຽວຂ້ອງ, ແນວທາງໃນການຮັບມື ແລະ ວິທີການຫຼຸດຜ່ອນການໃຊ້ແຮງງານເດັກພາຍໃນແຂວງຫຼວງພະບາງ. ໃນກອງປະຊຸມຍັງໄດ້ຮັບຟັງການນຳສະເໜີເປົ້າໝາຍໂຄງການ ແລະ ກິດຈະກຳທົບທວນພາລະບົດບາດ, ສິດ ແລະ ໜ້າທີ່ໃນການຄຸ້ມຄອງແຮງງານເດັກ, ບັນຫາຂໍ້ກຳນົດ, ຂໍ້ຫ້າມ ແລະ ການປະກອບຄຳເຫັນກ່ຽວກັບພາລະບົດບາດຂອງຂະແໜງການທີ່ກ່ຽວຂ້ອງ. ເຊິ່ງບັນດາວຽກງານທີ່ຈະໄດ້ຈັດຕັ້ງປະຕິບັດ ແມ່ນອົງການຊ່ວຍເຫຼືອເດັກສາກົນປະຈຳແຂວງຫຼວງພະບາງ ເປັນເຈົ້າການຮ່ວມກັບພາກສ່ວນກ່ຽວຂ້ອງ, ໂດຍໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ຫຼື ອົງການ EU. ໄດ້ມີພິທີປະກາດນາມະຍົດສະຫະພັນກຳມະບານນະຄອນຫຼວງພະບາງ ຫ້າເປັນເຈົ້າ ປະຈຳປີ 2025. ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ຄຳຜຸຍ ສີຫານາດ ກຳມະການປະຈຳພັກນະຄອນ, ປະທານແນວລາວສ້າງຊາດນະຄອນຫຼວງພະບາງ, ມີສະຫາຍ ນາງ ວັນທອງ ຈັນທະວີສຸກ ກຳມະການພັກນະຄອນ, ປະທານສະຫະພັນກຳມະບານນະຄອນ, ມີບັນດາສະຫາຍຄະນະປະຈຳ, ພະນັກງານບຳນານທີ່ເປັນອະດີດການນຳຂອງນະຄອນຫຼວງພະບາງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານຫຼັກແຫຼ່ງຂອງນະຄອນ, ຄູອາຈານໂຮງຮຽນທົ່ວໃນນະຄອນຫຼວງພະບາງເຂົ້າຮ່ວມ. ສະຫາຍ ນາງ ບຸນທະວີ ຈິດຕະພອນ ຮອງປະທານສະຫະພັນກຳມະບານນະຄອນ ໄດ້ຜ່ານບົດສະຫຼຸບປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງສະຫະພັນກຳມະບານນະຄອນຫຼວງພະບາງ ເພື່ອປະຕິບັດຕາມເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າຂອງສູນກາງກຳມະບານລາວ ແລະ ສະຫະພັນກຳມະບານແຂວງ ໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ, ມີລັກສະນະກວ້າງຂວາງ, ເປັນຂະບວນຟົດຟື້ນ ແລະ ຕາມມາດຖານເງື່ອນໄຂຂັ້ນຕອນໄລຍະປີຜ່ານມາ, ສະຫະພັນກຳມະບານນະຄອນຫຼວງພະບາງ ໄດ້ຕັ້ງໜ້າເອົາໃຈໃສ່ ນຳພາຈັດຕັ້ງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດ, ຕິດແທດໂດຍກົງ ຈາກຄະນະປະຈຳພັກນະຄອນຫຼວງພະບາງ ແລະ ສະຫະພັນກຳມະບານແຂວງ ໃນການຈັດຕັ້ງຜັນຂະຫຍາຍບັນດາມະຕິຄຳສັ່ງ, ແຜນພັດທະນາເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ. ສະຫະພັນກຳມະບານນະຄອນຫຼວງພະບາງ ເປັນອົງການຈັດຕັ້ງໜຶ່ງທີ່ນອນຢູ່ໃນອົງການຈັດຕັ້ງມະຫາຊົນຂອງນະຄອນຫຼວງພະບາງ, ເຄື່ອນໄຫວຢູ່ພາຍໃຕ້ການນຳພາຊີ້ນຳໂດຍກົງຮອບດ້ານ ອົງຄະນະພັກນະຄອນ ແລະ ຊີ້ນຳທາງດ້ານວິຊາການ ຈາກສະຫະພັນກຳມະບານແຂວງຫຼວງພະບາງ, ເຊິ່ງມີພາລະບົດບາດຕົ້ນຕໍໃນການປຸກລະດົມ, ເຕົ້າໂຮມຄວາມສາມັກຄີ, ໂຄສະນາສຶກສາອົບຮົມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ, ຄຳແນະນຳ ແລະ ໜ້າທີ່ຂອງກຳມະບານ, ປົກປ້ອງສິດ ແລະ ຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານພາຍໃນນະຄອນ. ສະຫະພັນກຳມະບານນະຄອນຫຼວງພະບາງ ມີພະນັກງານກຳມະບານອາຊີບທັງໝົດເກົ້າສະຫາຍ, ຍິງຫ້າສະຫາຍ. ໃນນີ້ມີອາສາສະໝັກໜຶ່ງສະຫາຍ, ປະກອບມີປະທານໜຶ່ງສະຫາຍ, ຮອງປະທານສອງສະຫາຍ, ປະກອບມີສາມໜ່ວຍງານ, ມີສະມາຊິກພັກເກົ້າສະຫາຍ, ຍິງຫົກສະຫາຍ, ມີຄະນະບໍລິຫານງານທັງໝົດ 21 ສະຫາຍ, ຍິງເກົ້າສະຫາຍ. ກອງປະຊຸມຄັ້ງນີ້ໄດ້ປະດັບຫຼຽນກາຜົນງານ 5 ປີຂອງສູນກາງສະຫະພັນກຳມະບານລາວ ໃຫ້ບຸກຄົນດີເດັ່ນຈຳນວນສີ່ສະຫາຍ, ຍິງສອງສະຫາຍ, ມອບໃບຢັ້ງຢືນຫ້າເປັນເຈົ້າ ມີ 54 ໜ່ວຍ, ມອບໃບຍ້ອງຍໍຂັ້ນສູນກາງສະຫະພັນກຳມະບານລາວ 54 ໜ່ວຍ, ມອບໃບຍ້ອງຍໍໃຫ້ບຸກຄົນດີເດັ່ນຈຳນວນ 734 ສະຫາຍ, ຍິງ 458 ສະຫາຍ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງສະຫາຍ ຄຳຜຸຍ ສີຫານາດ ເຊິ່ງສະຫາຍໄດ້ຕີລາຄາສູງຕໍ່ກັບບັນດາຜົນງານທີ່ສະຫະພັນກຳມະບານນະຄອນຫຼວງພະບາງ ແລະ ໜ່ວຍກຳມະບານຮາກຖານ, ສະມາຊິກກຳມະບານໃນທົ່ວນະຄອນ ຍາດມາໄດ້ໃນຕະຫຼອດໄລຍະ 5 ປີຜ່ານມາ. ສະຫາຍຍັງໄດ້ມີທິດຊີ້ນຳໃຫ້ສະຫະພັນກຳມະບານນະຄອນ ຈົ່ງພ້ອມກັນເພີ່ມທະວີຄວາມເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານຂອງຕົນເອງ, ຄຽງບ່າຄຽງໄຫຼ່ກັບອົງການຈັດຕັ້ງມະຫາຊົນອື່ນໆຂອງນະຄອນຫຼວງພະບາງ, ແນໃສ່ຮັກສາສິດ ແລະ ຜົນປະໂຫຍດອັນຊອບທຳຂອງຊາວຜູ້ອອກແຮງງານໃນທົ່ວນະຄອນຫຼວງພະບາງໃຫ້ດີເດັ່ນກວ່າເກົ່າ. ໄດ້ມີພິທີປະກາດສ້າງຕັ້ງຕາແສງຫົວແຊຂອງເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໂດຍການເປັນປະທານຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານເມືອງບາຈຽງຈະເລີນສຸກ, ທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ສຸດທາເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາແຂກເຊີນຈາກພະແນກການອ້ອມຂ້າງແຂວງ ແລະ ເມືອງອ້ອມຂ້າງ, ພ້ອມດ້ວຍບັນດາກົມກອງຫ້ອງການອ້ອມຂ້າງເມືອງ, ອົງການພຸດທະສາສະໜາສຳພັນລາວເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ສຸດທາເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານໃຫ້ຮູ້ວ່າ ຕາແສງຫົວແຊແມ່ນໜຶ່ງໃນສີ່ຕາແສງຂອງເມືອງບາຈຽງຈະເລີນສຸກ, ມີທີ່ຕັ້ງຢູ່ບ້ານຫົວແຊ, ຫ່າງຈາກສຳນັກງານປົກຄອງເມືອງໄປທາງທິດຕາເວັນຕົກສຽງໃຕ້ປະມານ 25 ກິໂລແມັດ, ມີເນື້ອທີ່ທັງໝົດ 15,545 ກິໂລແມັດ, ປະກອບມີເຈັດບ້ານຂຶ້ນກັບຄື ບ້ານໄຊສະຫວ່າງ, ບ້ານໜອງນ້ຳຂາວ, ບ້ານຫົວແຊ, ບ້ານຫຼົ່ມສັກເໜືອ, ບ້ານຫ້ວຍລືສີ, ບ້ານຫຼົ່ມສັກໃຕ້, ບ້ານປາກຫ້ວຍເດື່ອ. ມີພົນລະເມືອງທັງໝົດ 20,676 ຄົນ, ຍິງ 9,814 ຄົນ. ເພື່ອຮັບປະກັນການເຄື່ອນໄຫວວຽກງານໃຫ້ມີປະສິດທິພາບ, ໄດ້ແຕ່ງຕັ້ງຄະນະພັກຮາກຖານຕາແສງ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງຫົວແຊ ຜ່ານມະຕິຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 036/ຄປມ ບຈ ລົງວັນທີ 19 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານຂອງຄະນະກຳມະການປົກຄອງຕາແສງຫົວແຊ, ເຊິ່ງເຫັນດີແຕ່ງຕັ້ງທ່ານ ສຸກສະຫວັນ ສີພັນວົງ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງຫົວແຊ, ທ່ານ ພັນໂທ ໂສພາ ພິນທຸເອກ ເປັນຮອງເລຂາຄະນະພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານ ຕຽງຄຳ ບຸດສິລິ ເປັນປະທານກວດກາພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ. ນອກຈາກນີ້ຍັງໄດ້ມີການແຕ່ງຕັ້ງຫົວໜ້າໜ່ວຍງານວິຊາສະເພາະ ເພື່ອປະຈຳການໃນຫ້ອງການຕາແສງຊົ່ວຄາວ, ເຊິ່ງສາມາດຮອງຮັບພະນັກງານໄດ້ 10 ຫາ 15 ຄົນ. ໃນຕອນທ້າຍ, ທ່ານນາງ ວາດສະໜາ ສິລິມາ ໄດ້ໃຫ້ກຽດມີຄຳເຫັນໂອ້ລົມ ໂດຍເນັ້ນໃຫ້ຄະນະບໍລິຫານງານຊຸດໃໝ່ຍົກສູງຄວາມຮັບຜິດຊອບໃນການເຜີຍແຜ່ແນວທາງນະໂຍບາຍຂອງພັກລັດ, ສ້າງຄວາມສາມັກຄີເປັນປຶກແຜ່ນ ແລະ ເອົາໃຈໃສ່ແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ພ້ອມນີ້ຍັງໄດ້ມີພິທີມອບຮັບງົບປະມານ, ອຸປະກອນ ແລະ ພາຫະນະຮັບໃຊ້ວຽກງານຢ່າງເປັນທາງການ ແລະ ຮ່ວມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດຕາແສງຫົວແຊຂອງເມືອງບາຈຽງຈະເລີນສຸກຢ່າງເປັນທາງການ. ສະຖານທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານບັນຍາຍເລື່ອງລາວທີ່ໜ້າສົນໃຈຂອງອາຫານຍີ່ປຸ່ນ ອັນເປັນຂີດໝາຍສຳຄັນໃນການແລກປ່ຽນທາງວັດທະນະທຳທາງອາຫານຍີ່ປຸ່ນ ແລະ ລາວ. ງານດັ່ງກ່າວໄດ້ຈັດຂຶ້ນວັນທີ 25 ມີນາ 2026 ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ຮິໂຣໂຕຊິ ໂອງາວະ ຜູ້ອຳນວຍການຕາງໜ້າສະມາຄົມຊູຊິໂດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ຮິໂຣໂຕຊິ ໂອງາວະ ຫຼື ທີ່ທົ່ວໂລກຮູ້ຈັກກັນດີໃນນາມຊູຊິຊາມູໄຣ ເປັນຜູ້ຊ່ຽວຊານຊູຊິລະດັບສູງ ແລະ ອາຈານແນວໜ້າໃນການແຂ່ງຂັນຊູຊິລະດັບໂລກ. ເພິ່ນໄດ້ເດີນທາງໄປຫຼາຍກວ່າ 50 ປະເທດທົ່ວໂລກ ໃນຖານະທູດທາງວັດທະນະທຳ ເພື່ອຮັບປະກັນວ່າເຕັກນິກທີ່ແທ້ຈິງ ແລະ ມາດຕະຖານຄວາມປອດໄພຂອງອາຫານຍີ່ປຸ່ນ ຈະໄດ້ຮັບການອະນຸລັກໄວ້ ແລະ ຖືກແບ່ງປັນສູ່ທົ່ວໂລກ. ທ່ານ ໂອງາວະ ໄດ້ດຶງຄວາມສົນໃຈຂອງຜູ້ເຂົ້າຮ່ວມງານ ຜ່ານການບັນຍາຍພິເສດ ເຊິ່ງສະແດງໃຫ້ເຫັນເຖິງເຕັກນິກຄວາມຊ່ຽວຊານ ພ້ອມກັບປັດຊະຍາອັນເຕັມໄປດ້ວຍຈິດວິນຍານຂອງການຮັບຕ້ອນແບບຍີ່ປຸ່ນ ແລະ ຄວາມລັບທີ່ຢູ່ເບື້ອງຫຼັງຄວາມແຊບຊ້ອຍຂອງອາຫານຍີ່ປຸ່ນ. 和食っていうのが世界文化遺産に登録されて、今どんどん世界中で和食というのがブームになって、その中でもまたラオスでこの日本の素晴らしい和食が ທ່ານ ໂອງາວະ ໄດ້ສາທິດວິທີການກະກຽມຊູຊິແບບເອໂດະມາເອະອັນຊັບຊ້ອນ ແລະ ເນັ້ນຢ້ຳເຖິງຈິດວິນຍານຂອງແກ່ນພືດ, ການຄວບຄຸມອຸນຫະພູມທີ່ຄົງທີ່ ເພື່ອການໄດ້ມາເຊິ່ງລົດຊາດດັ້ງເດີມ. ການບັນຍາຍຂອງເພິ່ນໄດ້ເຈາະເລິກເຂົ້າໄປສູ່ປະຫວັດຄວາມເປັນມາຂອງຊູຊິ ແລະ ວິວັດທະນາການອັນນຳໄປສູ່ປາກົດການທົ່ວໂລກ. ພິທີປະກາດຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ເຊິ່ງໄດ້ຈັດຂຶ້ນໃນມື້ວັນທີ 25 ມີນາ 2026 ນີ້ ທີ່ຫໍວັດທະນະທຳແຫ່ງຊາດ. ພິທີຕາງໜ້າໃຫ້ທາງຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າໂດຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍອີງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍວຽກງານຄຸ້ມຄອງພະນັກງານ, ອີງຕາມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຄັ້ງວັນທີ 6 ເຖິງວັນທີ 8 ມັງກອນ 2026, ອີງຕາມການຕົກລົງຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 12 ຄັ້ງວັນທີ 3 ເຖິງວັນທີ 5 ມີນາ 2026, ກົມການເມືອງສູນກາງພັກເຫັນດີຍົກຍ້າຍສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄປຮັບໜ້າທີ່ໃໝ່ຢູ່ຄະນະໂຄສະນາອົບຮົມສູນກາງພັກ. ໃນໂອກາດດັ່ງກ່າວນີ້ ສະຫາຍນາງ ສວນສະຫວັນ ວິຍະເກດ ກໍໄດ້ໂອ້ລົມ, ເຊິ່ງສະຫາຍກໍໄດ້ສະແດງຄວາມຊົມເຊີຍຕໍ່ກັບສະຫາຍທີ່ໄດ້ຮັບການຍົກຍ້າຍໄປຮັບໜ້າທີ່ໃໝ່, ເຊິ່ງສະແດງໃຫ້ເຫັນເຖິງຄວາມເຊື່ອໝັ້ນໄວ້ວາງໃຈຈາກຂັ້ນເທິງ ທີ່ເຫັນວ່າໃນໄລຍະທີ່ຜ່ານມາສາມາດນຳພາຊີ້ນຳ ສ້າງໄດ້ຜົນງານໃນຫຼາຍດ້ານ, ຍ້ອນມີຄວາມບຸກບືນ, ຝຶກຝົນຫຼໍ່ຫຼອມຕົນເອງຂອງສະຫາຍຢ່າງຕັ້ງໜ້າ, ສາມາດເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ຈົນກາຍເປັນການນຳຂັ້ນສູງທີ່ມີບົດບາດ, ມີບົດຮຽນ ແລະ ປະສົບການໃນການນຳພາຊີ້ນຳ ເຮັດສຳເລັດໜ້າທີ່ການເມືອງເປັນຢ່າງດີ. ກອງປະຊຸມຄະນະຊີ້ນຳໂຄງການ ແລະ ສະຫຼຸບການຈັດຕັ້ງປະຕິບັດໂຄງການຮ່ວມມືລະຫວ່າງລັດຖະບານລາວ ແລະ ລຸກຊຳບວກ ດ້ານສະຖິຕິໄລຍະ 2 ປີ 2021 ຫາ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຮ່ວມຂອງທ່ານ ຟອງສະໝຸດ ຄຳວານວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ທ່ານ ໂທມັສ ລາມັສ ອຸປະທູດລຸກຊຳບວກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນຮູບແບບເຊິ່ງໜ້າ ແລະ ທາງໄກ. ໂຄງການຮ່ວມມືລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກລຸກຊຳບວກ ແມ່ນໂຄງການຊ່ວຍເຫຼືອລ້າດ້ານວິຊາການ ແນໃສ່ເພື່ອສ້າງຄວາມເຂັ້ມແຂງໃຫ້ສູນສະຖິຕິແຫ່ງຊາດ ກໍຄືລະບົບສະຖິຕິແຫ່ງຊາດ ໃນການຜະລິດສະຖິຕິ ແລະ ຕົວຊີ້ບອກໃຫ້ໄປຕາມມາດຖານສາກົນ ໃນການປະເມີນເປົ້າໝາຍການພັດທະນາແບບຍືນຍົງປີ 2030. ໂຄງການຮ່ວມມືດ້ານສະຖິຕິລາວ-ລຸກຊຳບວກ ແມ່ນໂຄງການສືບຕໍ່ຈາກໄລຍະ 1 ທີ່ໄດ້ຈັດຕັ້ງປະຕິບັດໃນປີ 2017 ຫາ 2020, ໂຄງການໄລຍະທີ 2 ປີ 2021 ຫາ 2026. ລັດຖະບານລາວ ແລະ ລຸກຊຳບວກ ໄດ້ເນັ້ນເຖິງຜົນສຳເລັດອັນແຂງແຮງ ແລະ ຜົນກະທົບທີ່ຍືນຍົງຈາກການຮ່ວມມືດ້ານສະຖິຕິ, ໂດຍເປັນການໝາຍເຖິງການສຳເລັດຂອງໄລຍະທີ 2 ຂອງໂຄງການຮ່ວມມືດ້ານສະຖິຕິ. ການຮ່ວມມືແບບໃກ້ຊິດໃນລະດັບສະຖາບັນ ລະຫວ່າງສູນສະຖິຕິແຫ່ງຊາດ ແລະ ສະຖາບັນສະຖິຕິແຫ່ງຊາດຂອງລຸກຊຳບວກ, ໂດຍມີການສະໜັບສະໜູນດ້ານການດຳເນີນງານຈາກທີ່ປຶກສາໂກປາ. ການຮ່ວມມືລະຫວ່າງລັດຖະບານລາວ ແລະ ລຸກຊຳບວກ ດ້ານສະຖິຕິໄລຍະ 2 ໄດ້ດຳເນີນການຈັດຕັ້ງປະຕິບັດແຕ່ເດືອນພະຈິກ 2021 ຫາເດືອນມີນາ 2026 ດ້ວຍງົບປະມານ 2 ລ້ານກວ່າຢູໂຣ ແລະ ອັດຕາການດຳເນີນງານບັນລຸ 99.8 ສ່ວນຮ້ອຍ. ໂຄງການໄດ້ສຳເລັດ 93 ສ່ວນຮ້ອຍຂອງຜົນຜະລິດທີ່ວາງໄວ້, ເຊິ່ງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຂະຫຍາຍການນຳໃຊ້ຂໍ້ມູນດ້ານສິ່ງແວດລ້ອມ, ແຫຼ່ງຂໍ້ມູນໃໝ່ໆໄດ້ຖືກພັດທະນາຂຶ້ນ, ລວມທັງການສຳຫຼວດການຈັດການຂີ້ເຫຍື້ອຂອງຄົວເຮືອນໃນລະດັບຊາດເທື່ອທຳອິດ ແລະ ການເສີມສ້າງລະບົບການເກັບກຳຂໍ້ມູນທາງບໍລິການ ແລະ ອື່ນໆ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ໄດ້ຮ່ວມກັນໃນການຈັດພິທີສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ADB. ໃນວັນທີ 26 ມີນາ 2026 ຢູ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ໄດ້ຮ່ວມກັນຈັດພິທີສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການເປັນຄູ່ຮ່ວມມືລະຫວ່າງລາວ ແລະ ADB ໂດຍໃຫ້ກຽດຕາງໜ້າຈາກທັງສອງຝ່າຍ ມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ມາສາໂຕະ ຄັນດະ ປະທານທະນາຄານພັດທະນາອາຊີ. Let us continue to strengthen our partnership as we move toward a prosperous, resilient ໃນໂອກາດສຳຄັນດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດຂຶ້ນກ່າວເປີດພິທີ, ໂດຍໄດ້ຍົກໃຫ້ເຫັນບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງລາວ ແລະ ເອດີບີ ຕະຫຼອດໄລຍະຫົກທົດສະວັດຜ່ານມາ, ຊຶ່ງເຫັນໄດ້ວ່າ ເອດີບີ ແມ່ນຄູ່ຮ່ວມມືທີ່ໜັກແໜ້ນ, ຊຶ່ງໃຫ້ການຊ່ວຍເຫຼືອ ສປປ ລາວ ໃນການພັດທະນາພື້ນຖານໂຄງລ່າງທີ່ສຳຄັນ, ອັນເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະດ້ານການລົງທຶນ, ພະລັງງານ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ ແລະ ກະສິກຳ. ຄຽງຄູ່ກັນນັ້ນ, ເອດີບີ ຍັງເປັນຄູ່ຮ່ວມມືທີ່ມີຄວາມເຊື່ອຖື, ຊຶ່ງໄດ້ໃຫ້ການຊ່ວຍເຫຼືອທີ່ສຳຄັນ ແລະ ທັນການໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮັບມືກັບບັນຫາທາງດ້ານເສດຖະກິດ, ການແຜ່ລະບາດຂອງພະຍາດໂຄວິດ-19 ແລະ ໄພພິບັດທາງທຳມະຊາດ. Stable future for the Lao PDR as well as Asian. ທ່ານ ທອງສະຫວັນ ພົມວິຫານ ຍັງໄດ້ເນັ້ນເຖິງຄວາມສຳຄັນໃນການສືບຕໍ່ຈັດຕັ້ງປະຕິບັດຍຸດທະສາດການເປັນຄູ່ຮ່ວມມືລະດັບປະເທດ ສົກປີ 2024 ຫາ 2028 ລະຫວ່າງລາວ ແລະ ເອດີບີ ເພື່ອຫັນເປັນໂຄງສ້າງເສດຖະກິດໄປສູ່ຄຸນນະພາບໃໝ່, ພ້ອມທັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອ ແລະ ສະໜັບສະໜູນອັນລ້ຳຄ່າຂອງເອດີບີ ໃຫ້ແກ່ ສປປ ລາວ ໃນຕະຫຼອດໄລຍະ 60 ປີຜ່ານມາ, ຊຶ່ງໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນກ່າວຄຳເຫັນອວຍພອນເນື່ອງໃນໂອກາດສຳຄັນດັ່ງກ່າວ. Individuals work relentlessly to build a stronger economy and better society. ສ່ວນທ່ານປະທານເອດີບີ ກໍໄດ້ຂຶ້ນກ່າວຄຳເຫັນ ໂດຍເນັ້ນຢ້ຳຄືນຜົນສຳເລັດຂອງການຮ່ວມມືລະຫວ່າງລາວ ແລະ ເອດີບີ ໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງໄດ້ສືບຕໍ່ໃຫ້ຄຳໝາຍໝັ້ນທີ່ຈະໃຫ້ການຊຸກຍູ້ຊ່ວຍເຫຼືອ ແລະ ສະໜັບສະໜູນ ສປປ ລາວ ໃນການຈັດຕັ້ງປະຕິບັດແຜນຍຸດທະສາດການຮ່ວມມືລະຫວ່າງລາວ ແລະ ເອດີບີ ກໍຄືປີ 2024 ຫາ 2028 ໃຫ້ເປັນຮູບປະທຳຂຶ້ນເທື່ອລະກ້າວ, ແນໃສ່ປະກອບສ່ວນເຂົ້າໃນການຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຄືປີ 2026 ຫາ 2030 ຂອງ ສປປ ລາວ, ກໍຄືການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໃນໂອກາດອັນສະຫງ່າລາສີນີ້ ໄດ້ມີການພົບປະສອງຝ່າຍ ລະຫວ່າງທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາສາໂຕະ ຄັນດະ ເພື່ອປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນໃນການຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງລາວ ແລະ ເອດີບີ ໃນປັດຈຸບັນ ກໍຄືໃນຕໍ່ໜ້າ. Three, two, one. ພ້ອມດຽວກັນນີ້ ຍັງໄດ້ຮ່ວມກັນເປີດງານວາງສະແດງຮູບພາບ ແລະ ຮັບຊົມວິດີໂອກ່ຽວກັບຜົນງານການຮ່ວມມືລະຫວ່າງລາວ ແລະ ເອດີບີ ຕະຫຼອດໄລຍະ 60 ປີຜ່ານມາ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ, ເປັນຕົ້ນກໍແມ່ນຂ່າວກ່ຽວກັບການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ພ້ອມກັບຂ່າວອື່ນໆ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ໃນມື້ວັນທີ 27 ມີນາ 2026 ນີ້, ສະພາແຫ່ງຊາດໄດ້ມີການຮັບຮອງເອົາຮ່າງມະຕິສະພາແຫ່ງຊາດວ່າດ້ວຍວຽກງານສະພາແຫ່ງຊາດ ກ່ຽວກັບແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ, ແຜນການສ້າງ ແລະ ປັບປຸງກົດໝາຍ. ໃນວັນທີ 27 ມີນາ ເປັນມື້ສຸດທ້າຍຂອງການດຳເນີນກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດທີ 10 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ກ່ອນຈະຮັບຮອງເອົາຮ່າງມະຕິກ່ຽວກັບແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າສະພາແຫ່ງຊາດ, ແຜນການເຄື່ອນໄຫວ ແລະ ປັບປຸງກົດໝາຍ, ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ຮ່າງມະຕິ. ໂດຍລວມແລ້ວ ບັນດາສະມາຊິກສະພາແຫ່ງຊາດແມ່ນເຫັນດີນຳຮ່າງມະຕິທັງສອງສະບັບທີ່ໄດ້ມີການຮ່າງຂຶ້ນມາ, ໂດຍຊົມເຊີຍຕໍ່ຜົນງານຂອງບັນດາສະມາຊິກສະພາແຫ່ງຊາດຜ່ານມາທີ່ສາມາດຈັດຕັ້ງປະຕິບັດວຽກງານແຕ່ສູນກາງຈົນຮອດທ້ອງຖິ່ນ. ກ່ຽວກັບວຽກງານສະພາແຫ່ງຊາດ ກໍຄືການສ້າງ ແລະ ປັບປຸງບັນດາກົດໝາຍທີ່ໄດ້ວາງໄວ້ໃນ 5 ປີຜ່ານມາ, ແຕ່ເຫັນວ່າຍັງມີບາງດ້ານທີ່ຍັງບໍ່ທັນຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນຕາມທີ່ວາງໄວ້, ໂດຍສະເໜີໃຫ້ສະພາແຫ່ງຊາດຊຸດທີ 10 ສືບຕໍ່ຈັດຕັ້ງປະຕິບັດແຜນ 5 ປີຕໍ່ໜ້າ. ມາຮອດປັດຈຸບັນສາມາດສ້າງກົດໝາຍໄດ້ 170 ກວ່າສະບັບ, ແຕ່ເຫັນວ່າບາງບັນດາກົດໝາຍທີ່ຖືກຮັບຮອງໄປແລ້ວນັ້ນ ຍັງມີຫຼາຍຂະແໜງການບໍ່ທັນຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ, ນຳໃຊ້ກົດໝາຍເຂົ້າໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນຍັງມີຊ່ອງວ່າງສວຍໃຊ້ເປັນເຄື່ອງມືເພື່ອຫາຜົນປະໂຫຍດ. ສະນັ້ນ ສະເໜີໃຫ້ສະພາແຫ່ງຊາດຊຸດນີ້ຄົ້ນຄວ້າ ແລະ ຈັດຕັ້ງປະຕິບັດຢ່າງເຂັ້ມງວດ. ເຊິ່ງຢູ່ໃນນີ້ ການສ້າງ ແລະ ປັບປຸງກົດໝາຍຊຸດນີ້ ຂ້າພະເຈົ້າສະໜັບສະໜູນ ເຫັນວ່າຢູ່ໃນນີ້ມີການທີ່ຈະສ້າງກົດໝາຍວ່າດ້ວຍການໂຄສະນາເຜີຍແຜ່, ແຕ່ມາເບິ່ງການຈັດລຽງເຂົ້າຢູ່ໃນກອງປະຊຸມ ເຫັນວ່າຍັງຢູ່ໄກ. ສະນັ້ນ ຂໍໃຫ້ຫຍັບເຂົ້າມາໃກ້ໄດ້ບໍ່? ອາດຈະເປັນສາມັນສອງ ຫຼືວ່າສາມັນສາມ. ເພື່ອຫຍັງ? ເພື່ອວ່າເຮົາຈະໄດ້ຮັບໃຊ້ໃຫ້ແກ່ການຜັນຂະຫຍາຍ ຫຼືວ່າການໂຄສະນາເຜີຍແຜ່ກົດໝາຍທີ່ພວກເຮົາໄດ້ຮັບຮອງໄປແລ້ວ ແລະ ພ້ອມກັນນັ້ນກໍຈະຮັບໃຊ້ໃຫ້ແກ່ກົດໝາຍທີ່ພວກເຮົາກຽມທີ່ຈະສ້າງ ແລະ ຮັບຮອງໃໝ່ນີ້ເນາະ. ແລະ ຂ້າພະເຈົ້າກໍເຫັນດີສະໜັບສະໜູນຕໍ່ແຜນການສ້າງກົດໝາຍທີ່ວ່າການໂຄສະນາເຜີຍແຜ່ນີ້ມັນມີຄວາມສຳຄັນ ແລະ ຄວາມຈຳເປັນ. ຢູ່ໃນຂໍ້ 2 ທິດທາງລວມ ຂໍ້ທີ 6 ໄດ້ຂຽນວ່າ ປັບປຸງກົດໝາຍທີ່ມີຊ່ອງວ່າງ, ສືບຕໍ່ຕີຄວາມໝາຍຂອງບາງມາດຕາ ແລະ ກໍມີການເວົ້າເຖິງການແກ້ໄຂຄຳຮ້ອງຂໍຄວາມເປັນທຳຫຍັງຕ່າງໆຕໍ່ໄປຫັ້ນ. ຢູ່ຈຸດນີ້ນີ້ ຕາມທີ່ຂ້າພະເຈົ້າໄດ້ເຮັດວຽກຢູ່ທ້ອງຖິ່ນນີ້ ປາກົດວ່າສອງຂະແໜງການ ໂດຍສະເພາະແມ່ນສານ ແລະ ໄອຍະການປະຊາຊົນນີ້ ມີຄວາມຂັດຂ້ອງ ແລະ ກະມີຄວາມ ເອີ້ນວ່າສົນໃຈຫຼາຍວ່າ ສານຕັດສິນໃຊ້ໄດ້ເດັດຂາດແລ້ວ ເປັນຫຍັງສະພາແຫ່ງຊາດ, ສະພາປະຊາຊົນແຂວງ ຈຶ່ງຮັບເອົາຄຳຮ້ອງອັນນີ້ມາພິຈາລະນາຕື່ມ. ດັ່ງນັ້ນ ຢູ່ໃນຈຸດນີ້ຂໍໃຫ້ ຖ້າວ່າປ່ຽນ ມີການປັບປຸງໄດ້ກໍສະເໜີປັບປຸງ. ອັນໃດອັນສານຕັດສິນໃຊ້ໄດ້ເດັດຂາດແລ້ວ ບໍ່ຄວນມີສານຕໍ່ໄປອີກ. ສຳລັບກົດໝາຍສະບັບປັບປຸງນີ້ ກໍຢາກໃຫ້ມີນິຕິກຳທີ່ຮັດກຸມ, ໂດຍສະເພາະໃນການປະເມີນນີ້ເນາະ, ບາງກົດໝາຍນີ້ສະເໜີປັບປຸງນີ້ຫຼາຍຄັ້ງເນາະ, ແລ້ວຢູ່ໃນບາງຂົງເຂດນີ້ກະແມ່ນສະເໜີປັບປຸງຫຼາຍໃນຊຸດນີ້, ແລ້ວກະມີກົດໝາຍຈຳນວນໜຶ່ງທີ່ເຮົາເອົາໄປແລ້ວນີ້ກະປັບປຸງເລື້ອຍເນາະ. ສະນັ້ນ ຂ້າພະເຈົ້າສະເໜີຕື່ມວ່າ ເຮົາຄວນມີນິຕິກຳທີ່ຮັດກຸມ ວ່າການປະເມີນກ່ອນຈະສະເໜີເຂົ້າມາປັບປຸງນີ້ ເຮົາຄວນມີການປະເມີນຈັກຄັ້ງເນາະ. ແລ້ວວ່າແຕ່ລະໄລຍະການປະເມີນນີ້ ແລ້ວມັນຈະຖືວ່າເຮົາຈະໃຫ້ມີຈັກມາດຕາ ຈຶ່ງຈະຕ້ອງອະນຸມັດໃຫ້ມີການສະເໜີໃນການປັບປຸງ. ຖ້າວ່າມັນຈຳນວນມາດຕາມັນໜ້ອຍເນາະ, ມາດຕາໜຶ່ງສອງມາດຕາ ເຮົາອາດຈະອອກສະເໜີເປັນນິຕິກຳ. ໂຄງສ້າງນີ້ກໍພື້ນຖານນີ້ກໍເຫັນວ່າໄດ້ມີການປັບປຸງຫັ້ນແຫຼະເນາະ, ໂດຍສະເພາະໄດ້ມີການຊັບຊ້ອນຈັດວາງຫົວຂໍ້ເຂົ້າຕື່ມເນາະ, ແຕ່ເຖິງໃດກໍຕາມເນາະ ກໍຍັງເຫັນວ່າບາງຫົວຂໍ້ກໍຍັງມີລັກສະນະທີ່ບໍ່ທັນໄດ້ກົມກ່ຽວກັນເນາະ ລະຫວ່າງພາກໜຶ່ງ ພາກສອງ. ອັນນີ້ຂໍສະເໜີທາງຄະນະຮັບຜິດຊອບຫັ້ນໄດ້ເບິ່ງຕື່ມ, ເພາະວ່າການລຽງລຳດັບນີ້ ພາກໜຶ່ງເຮົາລຽງແນວໃດ ພາກສອງເຮົາກໍຕ້ອງລຽງແນວນັ້ນເນາະ. ອັນນີ້ມັນເປັນໂລຈິກ ໂດຍສະເພາະເລື່ອງໂຄງສ້າງນີ້ເນາະ ກໍສຳຄັນກໍແມ່ນພື້ນຖານພວກເຮົາມີບ່ອນອີງເນາະ, ຊຶ່ງໃນໄລຍະຜ່ານມາຫັ້ນເນາະ ກ່ຽວກັບການສ້າງແຜນພັດທະນາເນາະ ກໍຄືແຜນພັດທະນາເສດຖະກິດສັງຄົມ ກໍຄືແຜນຂອງຂະແໜງການ. ສ່ວນຮ່າງມະຕິຮັບຮອງເອົາທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ທີ່ໄດ້ມີການກຳນົດເອົາເກົ້າທິດທາງລວມ, ຫ້າວຽກງານ, ຫ້າແຜນການ ແລະ 25 ໂຄງການ ຕາມບົດລາຍງານຂອງຄະນະປະຈຳສະພາແຫ່ງຊາດ ເພື່ອຮັບປະກັນການຈັດຕັ້ງປະຕິບັດສິດ ແລະ ໜ້າທີ່ຂອງສະພາແຫ່ງຊາດ ຕາມລັດຖະທຳມະນູນ ແລະ ກົດໝາຍກຳນົດໄວ້ນັ້ນ ເຮັດໃຫ້ທິດທາງແຜນການດັ່ງກ່າວໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດເປັນຮູບປະທຳ. ກອງປະຊຸມສະເໜີໃຫ້ເອົາໃຈໃສ່ບາງວຽກງານທີ່ສຳຄັນ ເປັນຕົ້ນ ຍົກສູງຄຸນນະພາບ ແລະ ປະສິດທິຜົນໃນການສ້າງ ແລະ ປັບປຸງກົດໝາຍໃຫ້ມີຄວາມສອດຄ່ອງກັບແນວທາງນະໂຍບາຍຂອງພັກ ແລະ ສະພາບການພັດທະນາເສດຖະກິດສັງຄົມໃນໄລຍະໃໝ່ ແລະ ມີຄວາມຍືນຍົງ, ສູ້ຊົນສ້າງ ແລະ ປັບປຸງກົດໝາຍໃຫ້ໄດ້ທັງໝົດ 91 ສະບັບ, ໃນນັ້ນກົດໝາຍສ້າງໃໝ່ 19 ສະບັບ ແລະ ກົດໝາຍສະບັບປັບປຸງ 72 ສະບັບ, ໂດຍເອົາການສ້າງ ແລະ ປັບປຸງກົດໝາຍໃຫ້ໄປຕາມຂັ້ນຕອນ ແລະ ວິທີການ, ນຳເອົາຮ່າງກົດໝາຍໄປທາບທາມ, ປະເມີນຢ່າງກວ້າງຂວາງ, ແທດເຖິງເປົ້າໝາຍຕົວຈິງ, ຄົ້ນຄວ້າພິຈາລະນາໃຫ້ສັດຕະຍາບັນແກ່ສົນທິສັນຍາຕ່າງໆ, ຄົ້ນຄວ້າຕີຄວາມໝາຍ, ອະທິບາຍລັດຖະທຳມະນູນ, ກົດໝາຍ, ໂຄສະນາເຜີຍແຜ່ກົດໝາຍ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດໃຫ້ກວ້າງຂວາງເລິກເຊິ່ງ ໂດຍຫຼາຍຮູບການ, ຫຼາຍຊ່ອງທາງ, ຊຸກຍູ້ພາກສ່ວນທີ່ກ່ຽວຂ້ອງໃນການຜັນຂະຫຍາຍເນື້ອໃນບາງມາດຕາຂອງກົດໝາຍເປັນນິຕິກຳໃຕ້ກົດໝາຍຢ່າງໜ້ອຍໃຫ້ໄດ້ 80 ສ່ວນຮ້ອຍ. ຮັບປະກັນການຕົກລົງບັນຫາສຳຄັນໃຫ້ສອດຄ່ອງກັບລັດຖະທຳມະນູນ, ກົດໝາຍ, ສະພາບຄວາມເປັນຈິງຂອງປະເທດ, ຮັບປະກັນຜົນປະໂຫຍດລວມຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ຮັບປະກັນໃຫ້ມີຄຸນນະພາບ, ສ່ອງແສງເຖິງການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກວາງອອກແຕ່ລະໄລຍະ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ຮັບຮອງເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ, ການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອປຶກສາຫາລືແລກປ່ຽນເປັນເອກະພາບກ່ຽວກັບເນື້ອໃນແຕ່ລະບັນຫາ, ມີການສະໜອງຂໍ້ມູນໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງ. ພາຍຫຼັງໄດ້ຮັບຟັງຮ່າງມະຕິດັ່ງກ່າວແລ້ວ, ປະທານກອງປະຊຸມໄດ້ສະຫຼຸບສັງລວມການປະກອບຄຳຄິດເຫັນຂອງບັນດາສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນດັ່ງກ່າວນຳເອົາຄຳຄິດເຫັນເພີ່ມຕື່ມຂອງສະມາຊິກສະພາແຫ່ງຊາດ ປະກອບເຂົ້າໃສ່ສອງຮ່າງມະຕິ ເພື່ອເຮັດໃຫ້ຮ່າງມະຕິມີຄວາມສົມບູນ, ຖືກຕ້ອງ, ແທດເໝາະກັບໜ້າທີ່ວຽກງານ, ນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດແຜນການເຄື່ອນໄຫວວຽກງານ 5 ປີຕໍ່ໜ້າ, ວຽກງານສະພາແຫ່ງຊາດ, ແຜນການສ້າງ ແລະ ປັບປຸງກົດໝາຍໃນ 5 ປີຂ້າງໜ້າ. ກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດ. ຜ່ານມາທີ່ປະຊຸມໄດ້ຄົ້ນຄວ້າພິຈາລະນາປະກອບຄຳຄິດເຫັນ ແລະ ຮັບຮອງເອົາຫຼາຍບັນຫາສຳຄັນຂອງຊາດ, ໂດຍສະເພາະແມ່ນການລົງຄະແນນສຽງເລືອກຕັ້ງເອົາປະທານ, ຮອງປະທານສະພາແຫ່ງຊາດຊຸດທີ 10, ລົງຄະແນນສຽງເລືອກຕັ້ງເອົາປະທານປະເທດ, ຮອງປະທານປະເທດ, ລົງຄະແນນສຽງເລືອກຕັ້ງເອົານາຍົກລັດຖະມົນຕີ, ຮອງນາຍົກລັດຖະມົນຕີ ພ້ອມຄະນະລັດຖະບານຊຸດໃໝ່. ພາຍຫຼັງການດຳເນີນກອງປະຊຸມມາເປັນເວລາ 5 ວັນ, ແຕ່ວັນທີ 23 ຫາ 27 ມີນາ 2026, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີການນຳພັກລັດ, ອະດີດການນຳພັກລັດ, ຄະນະລັດຖະບານ ແລະ ບັນດາສະມາຊິກສະພາແຫ່ງຊາດ. ກ່ອນພິທີອັດກອງປະຊຸມຢ່າງເປັນທາງການນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການຜ່ານຮ່າງມະຕິສະພາແຫ່ງຊາດຈຳນວນສອງສະບັບ ຈາກຫົວໜ້າກອງເລຂານຸການກອງປະຊຸມ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງຮັບຮອງເອົາຮ່າງມະຕິສະພາແຫ່ງຊາດສອງສະບັບ ຄື ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ຊາຍແດນລາວ-ຫວຽດນາມ ຮູບແບບ BOT ດ້ວຍຄະແນນສຽງສ່ວນຫຼາຍ. ຈາກນັ້ນ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ປະທານກອງປະຊຸມ ໄດ້ກ່າວສຸນທອນພົດອັດກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ, ເຊິ່ງກອງປະຊຸມໄດ້ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດ ເປັນຕົ້ນ ຮັບຮອງເອົາຜົນສຳເລັດຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ພິຈາລະນາ ແລະ ຮັບຮອງເອົາການເລືອກຕັ້ງບັນດາຕຳແໜ່ງທີ່ສຳຄັນຂອງລັດ ແລະ ໂຄງປະກອບກົງຈັກການຈັດຕັ້ງຂອງອຳນາດລັດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວ-ຫວຽດນາມ ໂດຍຮູບແບບ BOT, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາແຫ່ງລັດ ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີ ແຕ່ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ແລະ ຮັບຮອງເອົາບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10, ຮັບຮອງເອົາການແຕ່ງຕັ້ງສະມາຊິກສະພາຜູ້ພິພາກສາສານປະຊາຊົນສູງສຸດ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນມາຮອດມື້ນີ້ ໄດ້ສຳເລັດຕາມແຜນການທີ່ກຳນົດໄວ້ທຸກປະການ. ຜົນສຳເລັດກອງປະຊຸມໃນຄັ້ງນີ້ ຖືເປັນໝາກຜົນແຫ່ງການເສີມຂະຫຍາຍສະຕິປັນຍາລວມໝູ່ຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ຍົກສູງຄວາມຊອບ ແລະ ຄວາມເປັນເຈົ້າການຂອງຕົນໃນການຄົ້ນຄວ້າ ພິຈາລະນາຮອງແຕ່ລະເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມເທື່ອນີ້ ໄດ້ຮັບຜົນສຳເລັດຢ່າງຈົບງາມທຸກປະການ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ສຳເລັດລົງແລ້ວ. ຂ້າພະເຈົ້າໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງຄະນະປະຈຳສະພາແຫ່ງຊາດ, ລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ, ສູນກາງແນວລາວສ້າງຊາດ, ສະຫະພັນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ກໍຄືບັນດາທ່ານສະມາຊິກສະພາແຫ່ງຊາດທີ່ປະຈຳຢູ່ເຂດເລືອກຕັ້ງ ຈົ່ງໄດ້ພ້ອມກັນຄົ້ນຄວ້າຜັນຂະຫຍາຍຕາມພາລະບົດບາດຂອງໃຜລາວໃຫ້ທົ່ວເຖິງໃນຄັ້ງນີ້. ຮຽກຮ້ອງມາຍັງທຸກຂະແໜງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ປະຊາຊົນລາວບັນດາເຜົ່າທຸກພາກສ່ວນທຸລະກິດ ຈົ່ງໃຫ້ການຮ່ວມມື ເປັນເຈົ້າການເຂົ້າຮ່ວມປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃຫ້ເກີດດອກອອກຜົນເປັນຈິງຂຶ້ນ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂ້າພະເຈົ້າຂໍຂອບໃຈ. ຄະນະໂຄສະນາອົບຮົມສູນກາງພັກ ຈັດພິທີປະກາດຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງ ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ. ໃນພິທີຕາງໜ້າຄະນະຈັດຕັ້ງສູນກາງພັກໄດ້ຜ່ານຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ເລກທີ 24/ກມສພ ລົງວັນທີ 11 ມີນາ 2026 ກົມການເມືອງສູນກາງພັກອອກຄຳສັ່ງຍົກຍ້າຍສະຫາຍ ລາວເປົາຊົງ ນາວົງໄຊ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ ໝາຍເລກທີ 07/ຄລສພ ລົງວັນທີ 24 ມີນາ 2026 ຄະນະເລຂາທິການສູນກາງພັກອອກຄຳສັ່ງຍົກຍ້າຍສະຫາຍນາງ ວິລາວອນ ພັນທະວົງ ກຳມະການປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ. ມະຕິຕົກລົງວ່າດ້ວຍການແຕ່ງຕັ້ງຮອງເລຂາຄະນະບໍລິຫານງານສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ເລກທີ 34/ກມສພ ລົງວັນທີ 11 ມີນາ 2026. ກົມການເມືອງສູນກາງພັກຕົກລົງແຕ່ງຕັ້ງສະຫາຍ ວັນສີ ກົວມົວ ກຳມະການສູນກາງພັກ ເປັນຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ໃນພິທີທີ່ມີຄວາມໝາຍສຳຄັນໃນຄັ້ງນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ເປັນກຽດໂອ້ລົມ, ເຊິ່ງສະຫາຍກໍໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານໃນໄລຍະທີ່ຜ່ານມາຂອງບັນດາສະຫາຍທີ່ຖືກຍົກຍ້າຍໄປຮັບໜ້າທີ່ໃໝ່, ເຊິ່ງຕະຫຼອດໄລຍະທີ່ຜ່ານມາ ບັນດາສະຫາຍແມ່ນໄດ້ອຸທິດເຫື່ອແຮງສະຕິປັນຍາ ກໍ່ສ້າງບຳລຸງຖັນແຖວພະນັກງານໃນຂົງເຂດຄວາມຮັບຜິດຊອບຂອງຕົນ, ຊີ້ນຳຢ່າງເຂັ້ມແຂງຮອບດ້ານ ແລະ ຍາດໄດ້ຜົນສຳເລັດຫຼາຍດ້ານໃນວຽກງານໂຄສະນາອົບຮົມໃນແຕ່ລະໄລຍະ. ຂໍໃຫ້ບັນດາສະຫາຍຈົ່ງເພີ່ມທະວີຄວາມສາມັກຄີພາຍໃນ, ສືບຕໍ່ຕັ້ງໜ້າໃນການປະຕິບັດໜ້າທີ່ວຽກງານການເມືອງ, ການຈັດຕັ້ງທີ່ການຈັດຕັ້ງມອບໝາຍໃຫ້ ໃຫ້ສຳເລັດ. ແລະ ໃນໂອກາດດຽວກັນນີ້, ສະຫາຍ ຄຳພັນ ເຜີຍຍະວົງ ກໍຍັງໄດ້ກ່າວຕໍ່ສະຫາຍທີ່ຖືກແຕ່ງຕັ້ງມາຮັບໜ້າທີ່ຢູ່ໂຄສະນາອົບຮົມສູນກາງພັກ ຈົ່ງສືບຕໍ່ໃນການເອົາໃຈໃສ່ການປະຕິບັດວຽກງານເປັນເຈົ້າການ ແລະ ຫວັງຢ່າງຍິ່ງວ່າບັນດາສະຫາຍສະມາຊິກພັກ, ພະນັກງານ, ລັດຖະກອນທຸກໆສະຫາຍ ຈະສະໜັບສະໜູນ, ອຳນວຍຄວາມສະດວກ ແລະ ໃຫ້ການຮ່ວມມືໃນການເຮັດວຽກງານທີ່ຂັ້ນເທິງມອບໝາຍໃຫ້ຢ່າງຈົບງາມ. ກອງປະຊຸມຄົ້ນຄວ້າແກ້ໄຂຜົນກະທົບຕໍ່ຄອບຄົວຜູ້ປະສົບໄພໃນ 17 ບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ຜ່ານມາ ທີ່ຫ້ອງປະຊຸມອົງການປົກຄອງນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນພະແນກການອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານຜົນການເກັບກຳສະພາບຄວາມເສຍຫາຍທີ່ເກີດຂຶ້ນຈາກເຫດການພາຍຸລະດູຮ້ອນ ຫຼື ພາຍຸໝາກເຫັບ ທີ່ໄດ້ພັດເຂົ້ານະຄອນຫຼວງວຽງຈັນ ໃນວັນທີ 22 ມີນາທີ່ຜ່ານມາ, ເຮັດໃຫ້ 17 ບ້ານຂອງສອງເມືອງ ຄືເມືອງສີໂຄດຕະບອງ ມີ 11 ບ້ານ, 5,516 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ອາຄານຫ້ອງການຫ້າແຫ່ງ, ພາຫະນະ ແລະ ອື່ນໆ ໄດ້ຮັບຄວາມເສຍຫາຍ. ສ່ວນເມືອງນາຊາຍທອງມີແປດບ້ານ, 816 ຫຼັງຄາເຮືອນ. ຈາກເຫດການດັ່ງກ່າວ, ອຳນາດການປົກຄອງໄດ້ໃຫ້ການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ແລະ ໄດ້ແບ່ງຄວາມຮັບຜິດຊອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ລົງປະຈຳການຢູ່ຈຸດຕ່າງໆ ເພື່ອຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ປະຊາຊົນທີ່ໄດ້ຮັບຜົນກະທົບ. ນອກນີ້ໄດ້ຕິດຕາມຊ່ວຍເຫຼືອປະຊາຊົນທີ່ບາດເຈັບຈຳນວນໜຶ່ງທີ່ປິ່ນປົວຢູ່ໂຮງໝໍ ແລະ ບາດເຈັບເລັກນ້ອຍ, ພ້ອມທັງຈັດສັນທີ່ພັກອາໄສຊົ່ວຄາວໃຫ້ຜູ້ທີ່ເຮືອນໄດ້ຮັບຄວາມເສຍຫາຍ 100 ສ່ວນຮ້ອຍ, ເຊິ່ງຜ່ານການຈັດຕັ້ງປະຕິບັດໄລຍະຜ່ານມາ ໄດ້ພົບຂໍ້ຫຍຸ້ງຍາກ ເປັນຕົ້ນ ອຸປະກອນການສ້ອມແປງເຮືອນ, ບັນຫາໄຟຟ້າ, ນ້ຳປະປາ ແລະ ບັນຫາອື່ນໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ ຈົ່ງເອົາໃຈໃສ່ແບ່ງໜ້າທີ່ຄວາມຮັບຜິດຊອບກັນລະອຽດຂຶ້ນຕື່ມ, ສືບຕໍ່ຕິດຕາມເກັບກຳຂໍ້ມູນລາຍລະອຽດຈຳນວນຄອບຄົວທີ່ມີຄວາມຫຍຸ້ງຍາກດ້ານເສດຖະກິດ ແລະ ຄອບຄົວທຸກຍາກ, ແກ້ໄຂບັນຫາໄຟຟ້າ, ນ້ຳປະປາ, ຄົ້ນຄວ້າປະສານສົມທົບຫົວໜ່ວຍຜູ້ປະກອບການ, ສະໜອງອຸປະກອນໃນການສ້ອມແປງທີ່ຢູ່ອາໄສ, ການຈັດສັນຂົນສົ່ງສິ່ງເສດເຫຼືອ ບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ ແລະ ບັນຫາອື່ນໆ. ປະຊາຊົນບ້ານຕາດທອງ ແລະ ບ້ານຈັນສະຫວ່າງ ຄຸ້ມ 194 ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງໄດ້ຮັບຜົນກະທົບຈາກລົມພາຍຸລະດູຮ້ອນ ໝາກເຫັບຕົກໃສ່ຫຼັງຄາເຮືອນ ເຊິ່ງໄດ້ສ້າງຄວາມເສຍຫາຍເປັນຈຳນວນຫຼາຍ ແລະ ໄດ້ມີຜູ້ທີ່ໃຈບຸນໄດ້ນຳເອົາເຄື່ອງຊ່ວຍເຫຼືອໄປມອບໃຫ້ກັບບັນດາພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ ເຊິ່ງໄດ້ຈາກທາງອຳນວຍການຂອງຕະຫຼາດໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຄື່ອງທີ່ນຳໄປມອບແມ່ນປະກອບມີອາຫານ ແລະ ເຄື່ອງດື່ມ ພ້ອມກັບຜັກສົດອີກຈຳນວນໜຶ່ງ ຄິດເປັນມູນຄ່າແມ່ນ 80 ລ້ານກວ່າກີບ. ດັ່ງທີ່ພວກເຮົາຮູ້ກັນແລ້ວວ່າ ໃນເວລາປະມານ 16 ໂມງ 00 ຫາ 17 ໂມງ 00 ຂອງວັນທີ 22 ມີນາ 2026 ທີ່ຜ່ານມາ, ມີຫຼາຍບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ຝົນໝາກເຫັບຕົກໃສ່ກະທັນຫັນຢ່າງຮ້າຍແຮງ, ສົ່ງຜົນໃຫ້ມີເຮືອນຊານຂອງພໍ່ແມ່ປະຊາຊົນເປ່ເພເສຍຫາຍຢ່າງໜັກໜ່ວງ ແລະ ໃນວັນທີ 24 ຫາ 25 ມີນາ 2026 ນີ້, ທ່ານນາງ ແສງແກ້ວ ວົງພະຈັນ ອຳນວຍການຕະຫຼາດໂນນຄໍ້ ພ້ອມດ້ວຍທີມງານ ໄດ້ນຳເອົາເຄື່ອງໄປຊ່ວຍເຫຼືອປະຊາຊົນບ້ານຕາດທອງ ແລະ ບ້ານຈັນສະຫວ່າງ ຄຸ້ມ 194 ເມືອງສີໂຄດຕະບອງ, ເຊິ່ງເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີເຂົ້າສານ, ໝີ່ສຳເລັດຮູບ, ນ້ຳດື່ມ, ຊີ້ນໝູ, ຜັກ, ໝາກໄມ້ ແລະ ເງິນສົດຈຳນວນໜຶ່ງ ໄປມອບໃຫ້ແກ່ປະຊາຊົນ ເພື່ອແກ້ໄຂບັນເທົາທຸກໃນເບື້ອງຕົ້ນ, ລວມມູນຄ່າທັງໝົດ 80 ລ້ານກວ່າກີບ. ອຳນວຍການຕະຫຼາດໂນນຄໍ້ ຕາງໜ້າຫຸ້ນສ່ວນຈັດສັນຕະຫຼາດໂນນຄໍ້, ຕາງໜ້າແມ່ຄ້າຊາວຂາຍຕະຫຼາດໂນນຄໍ້ ຂໍເປັນກຽດມາມອບຂອງບໍລິຈາກ ເປັນຕົວແທນແຫຼະເນາະ, ມາມອບຂອງບໍລິຈາກ ຊ່ອຍບັນເທົາອັນຄວາມທຸກຍາກ ຜູ້ປະສົບໄພອັນໝາກເຫັບເກີດມື້ວັນທີ 22 ຕອນແລງເນາະ, ຕອນບ່າຍກະບໍ່ມີໃຜເນາະ ເອົາຮູ້ເຫດການລ່ວງໜ້າວ່າອຸທົກກະໄພມັນຊິເກີດຂຶ້ນມາ. ເຖິງວ່າຂອງຝາກເຮົາຫັ້ນນະ ຊິບໍ່ໄດ້ຫຼາຍ, ຂອງບໍລິຈາກອາດຈະບໍ່ທົ່ວເຖິງ ຫຼືວ່າທົ່ວເຖິງກະບໍ່ຮູ້ ເພາະວ່າເຮົາບໍ່ໄດ້ຢູ່ໃນຈຸດນີ້. ແຕ່ວ່າກະຢາກເຊີນຊວນໃຫ້ອັນຜູ້ທີ່ວ່າມາບໍ່ທັນຮອດບ້ານຕາດທອງເນາະ, ແຕ່ວ່າໃກ້ໆເດີ ບ້ານຕາດທອງຫັ້ນນະ. ແຕ່ວ່າດີໃຈຫຼາຍ ມື້ນີ້ວ່າໄດ້ເຂົ້າມາຮອດ ໃຈທັງທີມງານໂທລະພາບແຫ່ງຊາດທີ່ເປັນຕົວແທນປະຊາຊົນ, ຂອບໃຈທາງພາກສ່ວນພາກລັດທີ່ເພິ່ນເອົາໃຈໃສ່ ແລ້ວກະຕາງໜ້າໃຫ້ແມ່ຄ້າຊາວຂາຍ. ຂອບອົກຂອບໃຈທາງໂທລະພາບແຫ່ງຊາດທີ່ໄດ້ເປັນສື່ກາງ ໄດ້ນຳເຄື່ອງອຸປະໂພກບໍລິໂພກມາເຖິງມືປະຊາຊົນ. ຂອບອົກຂອບໃຈຫຼາຍໆ ດີໃຈຫຼາຍໆ ຂອບໃຈ. ບ້ານຕາດທອງເປັນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ຝົນໝາກເຫັບຕົກໃສ່ຢ່າງກະທັນຫັນຮ້າຍແຮງ, ສົ່ງຜົນໃຫ້ມີເຮືອນຊານເປ່ເພເສຍຫາຍຢ່າງໜັກໜ່ວງ, ເຊິ່ງເຮັດໃຫ້ຫຼັງຄາເຮືອນ, ລົດ, ເຄື່ອງໃຊ້ໃນຄົວເຮືອນຈຳນວນໜຶ່ງໄດ້ຮັບຜົນເສຍຫາຍເປັນຈຳນວນຫຼາຍ. ສະບາຍດີ, ກ່ອນອື່ນໝົດກໍຕ້ອງຂໍຂອບໃຈທີມງານໂທລະພາບແຫ່ງຊາດລາວທີ່ວ່າມາຮອດມາເຖິງໃນມື້ນີ້. ມື້ນີ້ຂ້າພະເຈົ້ານີ້ຮູ້ສຶກປື້ມປີຕິ ແລະກະນ້ຳຕາເກືອບໄຫຼໃນມື້ນີ້ເນາະ, ເຫັນທີມງານອຳນວຍການຕະຫຼາດໂນນຄໍ້ລົງມາມອບເຄື່ອງຊ່ວຍເຫຼືອຢູ່ໃນເຮືອນຂ້າພະເຈົ້າ ຢູ່ໃນພື້ນທີ່ຕາງໜ້າເນາະ, ມອບໃຫ້ກັບປະຊາຊົນ. ມື້ນີ້ຂໍຂອບໃຈຫຼາຍໆເດີເນາະ ທີ່ເລັງເຫັນເຖິງຜົນກະທົບ ເຫັນຄວາມເດືອດຮ້ອນຂອງປະຊາຊົນ. ມື້ນີ້ກະບໍ່ວ່າຈະເປັນນ້ຳໃຊ້ເນາະ ເປັນໝີ່ ເປັນຜັກກະຫຼ່ຳປີຢູ່ໃນຕະຫຼາດເນາະ, ເພິ່ນນຳເອົາມາແຕ່ຕະຫຼາດໂນນຄໍ້ເນາະ, ກໍຂໍຂອບໃຈຫຼາຍໆເດີເນາະ. ມີເຂົ້າພ້ອມເນາະ, ໝີ່ກະຈຳນວນຫຼາຍເລີຍເນາະ, ມີເຂົ້າມີອີ່ຫຍັງ ປະຊາຊົນກໍມາເອົາ. ປ້ານ້ອຍແບບເຫັນແບບນ້ຳຕາໄຫຼເລີຍເນາະ. ຂໍຂອບໃຈເດີທີມງານທີ່ວ່າມາຊ່ອຍເຫຼືອໃນຄັ້ງນີ້. ຂໍອວຍພອນໃຫ້ເຈົ້າຂອງຕະຫຼາດໂນນຄໍ້ ຫຼືວ່າອຳນວຍການຕະຫຼາດໂນນຄໍ້ເນາະ, ຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ. ຝາກໄປອຸດໜູນເພິ່ນແດ່ເດີ, ຕະຫຼາດໂນນຄໍ້ຂາຍຜັກກະຖືກໆ, ຝາກອຸດໜູນແດ່ເດີ. ຂອບໃຈຫຼາຍໆເດີ. ຄົນນີ້ເອົາແຕ່ນ້ຳນີ້ ແມ່ຕູ້ໄດ້ໝີ່ແດ່ ໄດ້ກະຫຼ່ຳແດ່ ຂອບໃຈຫຼາຍໆ ເພິ່ນເອົາໃຫ້ນະ. ດີໃຈ ດີໃຈ ເນາະ ມາໃຫ້ພວກເຮົານີ້ ພວກເຮົາຂອບອົກຂອບໃຈຫຼາຍໆ. ຕອນນີ້ກໍຂໍໃຫ້ພວກເຈົ້ານີ້ອາຍຸໝັ້ນຂວັນຍືນເດີ ຊ່ວຍເບິ່ງແຍງພວກເຮົາເດີ ຂອບໃຈຫຼາຍໆ. ຈາກສະພາບເປັນຄືແນວນັ້ນ, ທາງອຳນາດການປົກຄອງບ້ານ, ເມືອງ ກໍຄືນະຄອນຫຼວງວຽງຈັນ ກໍໄດ້ພ້ອມກັນຂຸ້ນຂ້ຽວໄປຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ. ສ່ວນບັນຫາເລື່ອງໄຟຟ້າ ແມ່ນສາມາດສ້ອມແປງ, ຕິດຕັ້ງ ແລະ ນຳໃຊ້ໄດ້ເປັນປົກກະຕິ 100 ສ່ວນ 100. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວພາກຄ່ຳ ແລະ ລ່າມພາສາມື ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.